ສະບາຍດີທຸກຄົນ. ສຳລັບເລື່ອງລາວໃນຄລິບນີ້ເນາະ ອາຍຸນກໍມີເລື່ອງລາວຫຼອນໆສອງສາມເລື່ອງຊິມາເລົ່າສູ່ຟັງ. ເຊິ່ງວ່າເລື່ອງທີໜຶ່ງນີ້ເປັນເລື່ອງຂອງໄອ້ຂຽວເນາະ ເຊິ່ງວ່າເປັນຄົນທາງພາກກາງ ໄດ້ມາເອົາເມຍຢູ່ທາງໃຕ້ເນາະ ແລ້ວກະພໍ່ເຖົ້າກໍເລີຍແບ່ງດິນດອນຕອນຫຍ້າໃຫ້ໄປສ້າງສານີ້ແຫຼະເນາະ ກໍຄືດິນສວນມັນຕົ້ນນີ້ແຫຼະ. ເພາະວ່າຊ່ວງນັ້ນເຂົາກຳລັງບຸກເບີກເຮັດມັນຕົ້ນ ມັນກຳລັງເປັນລາຄາເດ້. ມັນຕົ້ນກໍຄືມັນສຳປະຫຼັງນີ້ແຫຼະເນາະ ຖ້າແມ່ນພາສາໄທເຮົາ. ລາວກໍດ້ວຍຄວາມທີ່ວ່າເປັນເຂີຍໃໝ່ເນາະ ແລ້ວກໍເປັນພໍ່ລູກອ່ອນ ລູກລາວກໍໄດ້ 2 ປີປາຍນີ້ແຫຼະ ຊິເຂົ້າ 3 ປີເນາະ ລູກສາວ. ພໍ່ເຖົ້າແບ່ງໃຫ້ຄືຊັ້ນແລ້ວ ລາວກໍປູກເນາະ ປູກ ແຕ່ວ່າສວນລາວເອີ້ນວ່າສະດວກສະບາຍສຸດແລ້ວ ເພາະວ່າມັນເປັນສວນຕິດກັບໝູ່ບ້ານ. ບໍ່ແມ່ນວ່າສວນທີ່ຢູ່ຕາມປ່າຕາມດົງອອກໄປໄກຫັ້ນນະ ແບບສວນຕິດກັບໝູ່ບ້ານເລີຍແຫຼະ. ບັດນີ້ປູກແລ້ວເນາະ ກໍຕ້ອງເຮັດຫຼັກຮົ້ວເນາະ ສ້ອມແປງມັນ ບໍ່ໄດ້ມັນບໍ່ດີນະ ໄປເສີມໄປຝັງໃສ່ໃຫ້ມັນແໜ້ນມັນໜາ. ບັດນີ້ຫຼັກຮົ້ວກໍ ມັນກໍມີແຕ່ສວນ ມີແຕ່ສວນ ບໍ່ແມ່ນວ່າຊິໄປຕັດສຸ່ມສີ່ສຸ່ມຫ້າເນາະ ມັນຊິຖືກດິນດອນຕອນຫຍ້າເຂົາ ຈັ່ງໃດເຂົາຊິປັບໃໝໃສ່ໂທດ. ຊິຂຶ້ນໄປຕັດຢູ່ເທິງພູກໍຖະໜາບໍ່ເນາະ ມັນບໍ່ໄຫວທີ່ຊິແບກລົງມາເທິງພູ ມັນໄກນະ. ລາວກໍບັງເອີນເນາະ ໄດ້ໄປເຫັນຫຼັກຮົ້ວເກົ່າ ຕົ້ນໄມ້ເກົ່າ ແລ້ວກໍເສົາຫຍັງ ໄມ້ແກ່ນຫຼອນມັນຫຍັງນີ້ແຫຼະ ຢູ່ບ້ານເກົ່າ ເພາະວ່າລາວໄດ້ໄປຫາປາກັບເມຍລາວຢູ່ແມ່ນ້ຳເຊ ແລ້ວລາວກໍເຫັນ ແລ້ວກໍໝາຍຫູໝາຍຕານີ້ແຫຼະ. ລາວກໍເລີຍເວົ້າກັບເມຍວ່າ ໄມ້ນີ້ ມື້ອື່ນນີ້ຊິເອົາລົດອີແຕນພໍ່ໄປເອົາຢູ່ບ້ານເກົ່າ ເພິ່ນວ່າ. ເພາະວ່າລາວເຫັນໄມ້ແກ່ນຫຼອນ ໄມ້ຫຼັກຮົ້ວເຂົາເດ້ ມັນຫຼາຍ ແຕ່ວ່າເຂົາຝັງໄວ້ເນາະ. ອັນສອງມາກໍຄືຕົ້ນໄມ້ແຖວນັ້ນກໍມີນະ ຕົ້ນຊື່ໆ ແລ້ວກໍມີເສົາ ເສົາເຮືອນເຂົາ ແຕ່ວ່າມັນຮ້າງແລ້ວນະ ລາວກໍຊິໄປຕັດເອົາ ເອົາມາເຮັດໄມ້ຫຼັກຮົ້ວ ແຮ່ງມັນເປັນໄມ້ແກ່ນຫຼອນນີ້ແຮ່ງແໜ້ນໜາ ແຮ່ງມັນທົນທານ ບໍ່ຄືໄມ້ດິບເຮົາໃດ. ລາວກໍເວົ້າກັບເມຍຄືຈັ່ງຊັ້ນແຫຼະເນາະ. ອາຍຸນຂໍອະທິບາຍໜ້ອຍໜຶ່ງ ບ້ານເກົ່າເນາະ ໝູ່ບ້ານເກົ່າກໍຄືສະໄໝແຕ່ພໍ່ແຕ່ແມ່ເນາະ ສະໄໝແຕ່ກີ້ແຕ່ກ່ອນຫັ້ນ ປະຊາຊົນຄົນລາວເຮົານີ້ ສ່ວນໃຫຍ່ເຂົາຊິໃຊ້ຊີວິດເນາະ ຢູ່ຕາມແມ່ນ້ຳລຳເຊ. ຄືເວົ້າແລ້ວວ່າມັນສະດວກສະບາຍເນາະ ໃນການຫາປູຫາປາບໍ ຫຼືວ່ານ້ຳກິນນ້ຳໃຊ້ເນາະ ເພາະວ່າຄົນແຕ່ກີ້ນີ້ຕັກນ້ຳເຊມາກິນເນາະ ບາງຄົນກໍຕົ້ມ ບາງຄົນກໍກິນ ຄັນວ່າຍາມມັນໃສນະ ຫາປູຫາປາ ປູກຝັງລ້ຽງສັດຫຍັງມັນກໍສະດວກສະບາຍວ່າຊັ້ນຊະ. ນ້ຳບໍ່ໄຫຼ ໄຟບໍ່ສະຫວ່າງເດ້ ແຕ່ກີ້ມັນບໍ່ທັນມີໄຟຟ້າເນາະ ບໍ່ມີດອກວ່ານ້ຳເຈາະ ນ້ຳບາດານ ນ້ຳຫຍັງຫັ້ນນະ ເຂົາກິນມີແຕ່ນ້ຳເຊເນາະ. ບັດນີ້ກໍເມື່ອຍຸກສະໄໝມັນປ່ຽນໄປເນາະ ຄວາມຈະເລີນເຂົ້າມາ ກໍມີຖະໜົນຫົນທາງ ມີການດຶງໄຟຟ້າເຂົ້າມາ ເຂົາກໍອົບພະຍົບໄປຢູ່ຕາມແຄມຖະໜົນໃຫຍ່ເນາະ ຕາມເສັ້ນທາງໃຫຍ່ ຢູ່ບ່ອນມັນນ້ຳໄຫຼໄຟສະຫວ່າງ ບ່ອນສະດວກສະບາຍເນາະ. ເຂົາກໍເລີຍປ່ອຍປະ ມັນກໍເລີຍເປັນບ້ານເກົ່າເລີຍນະ. ບ້ານເກົ່າແນ່ນອນເນາະ ມັນກໍຕ້ອງມີຄົນລົ້ມຫາຍຕາຍຈາກ ເປັນເລື່ອງທຳມະດາຢູ່ແລ້ວນະ. ມັນກໍມີທັງບ້ານຮ້າງ ມີທັງວັດຮ້າງ ແລ້ວກໍຕົ້ນໄມ້ໃຫຍ່ເນາະ ຕົ້ນໝາກມ່ວງ ໝາກຂາມ ຕົ້ນໝາກມີ້ ຫຼາຍສິ່ງຫຼາຍຢ່າງແຫຼະ ເຄື່ອງປູກຂອງຝັງນະ ກົກຜອກກົກພ້າວອີ່ຫຍັງ. ບັນຍາກາດກໍ ຄັນວ່າມື້ໃດແດດບໍ່ສະຫວ່າງແດ່ ມື້ໃດອຶມຄຶມເປັນຄືຝົນຊິຕົກນີ້ ຈະເຂົ້າໄປໃນໝູ່ບ້ານຫັ້ນ ບອກເລີຍວ່າຫຼອນເລີຍແຫຼະເນາະ. ມັນມືດ ບັນຍາກາດມັນເປັນຕາຢ້ານເນາະ ນີ້ມັນມີແຕ່ເຮືອນເກົ່າ ມີເສດເສື້ອຜ້າຫຍັງແບບຫຼອນໂລດນະ ຄັນເຂົ້າໄປ. ແຕ່ວ່າທາງອ້າຍຂຽວລາວບໍ່ຢ້ານເນາະ ເປັນຄົນຍຸກໃໝ່ນີ້ແຫຼະ ກັບພາເມຍໄປເນາະ ເອົາລົດອີແຕນ ແລ້ວກໍຈັກສະຕິນ ເຄື່ອງຈັກຕັດໄມ້ຂອງພໍ່ເຖົ້ານີ້ໄປກັບເມຍ ໄປແລ້ວກໍບໍ່ໄດ້ມັນ ລັກຮົ້ວເຂົາດີໆເນາະ ລາວກໍໄປຄວາຍເອົາທ່ອນຂຶ້ນມາ ຕົວໃດມັນ ລາວກໍຕັດເອົາ ຕັດທັງເສົາໄມ້ ເສົາເຮືອນ ຕົ້ນໄມ້ທັງນັ້ນ ລາວກໍຕັດເອົາເບິດນະ. ກໍຂົນໃສ່ລົດເນາະ ກອງໄວ້ ແລ້ວເອົາລົດອີແຕນຂົນໆ ສອງສາມຖ້ຽວພຸ້ນແຫຼະກັບເມຍ. ເອົາມາເນາະ ບັດນີ້ກໍມາຝັງ ສ້ອມແຊມລັກຮົ້ວລາວແຫຼະ ລັກຮົ້ວສວນມັນລາວ ແລ້ວລາວກໍນອນເນາະ ຕົວໃດມັນດີລາວກໍເອົາມາເຮັດເສົາ ແລ້ວກໍປຸກຕູບ ປຸກຖຽງນີ້ແຫຼະ ຢູ່ສວນລາວເນາະ ກໍຢູ່ກັບລູກກັບເມຍ ເສຍຫຍ້າສວນມັນແນວນັ້ນແນວນີ້ແຫຼະ ກໍຄືຊີວິດຊາວຮົ້ວຊາວສວນເຮົາທົ່ວໄປນີ້ແຫຼະ. ບັດນີ້ເລື່ອງຫຼອນໆມັນມາເກີດຂຶ້ນກໍຄື ນັບຕັ້ງແຕ່ມື້ທີ່ລາວໄປເອົາໄມ້ມາຈາກໝູ່ບ້ານເກົ່າຫັ້ນ ລູກສາວລາວ ອາຍຸ 2 ປີປາຍ ໄຫ້ແທບທຸກຄືນ ທຸກຄືນ. ອັນວ່າເດັກນ້ອຍໄຫ້ມັນກໍເປັນເລື່ອງປົກກະຕິຢູ່ແລ້ວເນາະ ມັນຢາກກິນ ມັນຢາກນອນ ມັນບໍ່ສະບາຍຕົນສະບາຍໂຕ ມັນກໍໄຫ້ ມັນກໍແອວ. ແຕ່ນີ້ຜິດຈາກເກົ່າເນາະ ແບບວ່າລູກສາວໄຫ້ ໄຫ້ແບບແປກໆເນາະ ໄຫ້ແບບວ່າ ໄຫ້ດ້ວຍຄວາມຫວາດກົວ ດ້ວຍຄວາມຕົກໃຈຫັ້ນນະ. ແບບເດັກນ້ອຍມັນກຳລັງຮຽນປາກຮຽນເວົ້າເນາະ 2 ປີ 3 ປີ ມັນກຳລັງຮຽນປາກຮຽນເວົ້າ ມັນກໍຄືຈະວ່າມັນຢ້ານເນາະ ມັນແນມແບບມັນຢ້ານ ມັນໄຫ້ ໄຫ້ຄືວ່າມັນຢ້ານນີ້ ເດັກນ້ອຍມັນຢ້ານຕົກໃຈເນາະ. ແຕ່ວ່າທາງເມຍນີ້ກໍເຮັດທຸກວິທີທາງແຫຼະ ແນວໃດລູກມັນຊິ ຄືເອົາໂທລະສັບໃຫ້ຫຼິ້ນບໍ່ ຄືວ່າເອົາໃຫ້ກິນນົມ ໃຫ້ກິນນັ້ນກິນນີ້ ປົກກະຕິມັນກໍຊິເຊົານະ ອັນນີ້ລູກກໍບໍ່ເຊົາເນາະ ມັນກໍສໍ້ກໍແອວຢູ່ຈັ່ງຊັ້ນແຫຼະ. ໂດຍສະເພາະແມ່ນຊ່ວງເວລາກາງຄືນເນາະ ຊິໄຫ້ ແລ້ວກໍໝານີ້ທີ່ລ້ຽງໄວ້ນະ ມັນຊິເຫົ່າຊິຫອນທຸກໆຄືນນີ້ນະ. ທາງເມຍນີ້ກໍເລີ່ມຢ້ານເນາະ ເລີ່ມແປກແລ້ວວ່າ ເອ ແບບບໍ່ເຄີຍເປັນກໍເປັນຫັ້ນນະ ຫຼືວ່າຊິເປັນໄປໄດ້ບໍ່ວ່າເປັນນຳອາໄມ້ມາເຮັດປຸກຕູບປຸກຖຽງ ອາໄມ້ມາເຮັດຫຼັກຮົ້ວ. ກໍເວົ້າກັບຜົວເນາະ ເວົ້າ ແຕ່ວ່າຜົວນີ້ບໍ່ເຊື່ອ ທາງອ້າຍຂຽວນີ້ບໍ່ເຊື່ອ ແບບ ໂອ້ຍ ງົມງາຍ ແບບບໍ່ເຊື່ອນະ ເລື່ອງແບບເມຍເວົ້າ ມີແຕ່ວ່າເຊົາໆ ຢ່າຊິເວົ້າວ່າຊັ້ນເດີ ຂີ້ຄ້ານຟັງພຸ້ນນະ. ລາວບໍ່ເຊື່ອ ບໍ່ເຊື່ອ ລູກກໍເປັນແບບນີ້ເນາະ ຈົນວ່າເປັນອາທິດ ລູກໄຫ້ແທບທຸກຄືນ ທຸກຄືນ. ບັດນີ້ກໍເລີ່ມຈິດຕົກເນາະ ເລີ່ມ ຕົວລາວເອງກໍເລີ່ມຮູ້ສຶກບໍ່ສະບາຍເນື້ອບໍ່ສະບາຍຕົວນະ ຜູ້ເປັນເມຍຂອງອ້າຍຂຽວນະ ເພາະວ່າຫິວຢູ່ຫິວນອນຫຼາຍຄືນເດ້. ບັດໃດກໍລູກແອວລູກສໍ້ ແຕ່ວ່າທາງອ້າຍຂຽວນີ້ບໍ່ໄດ້ສົນໃຈດອກເນາະ ລູກໄຫ້ສ່ຳໃດລາວກໍນອນຫຼັບ. ເປັນຄົນທີ່ວ່ານອນຫຼັບສະບາຍນະວ່າແລ້ວ. ລາວກໍເລີຍ ເມຍຂອງອ້າຍຂຽວກໍເລີຍເອົາເລື່ອງນີ້ເນາະ ໄປປຶກສາກັບພໍ່ກັບແມ່. ພໍ່ແມ່ໄດ້ຍິນແນວນັ້ນເນາະ ກໍຢາກຮ້າຍເນາະ ແບບຢາກຮ້າຍໃຫ້ລູກເຂີຍແຫຼະ ເປັນຫຍັງເຮັດຫຍັງຄືບໍ່ປຶກສາພໍ່ແມ່. ພໍ່ລະຄິດວ່າເພິ່ນນີ້ຊິເອົາລົດເອົາຈັກໄປຕັດໄມ້ ຢູ່ຕາມປ່າຕາມດົງ. ແທ້ໆແມ່ນເພິ່ນຂີ້ຄ້ານໄປນະ ມັກງ່າຍວ່າຊັ້ນຊະ ໄປຫາເລັມເອົາໄມ້ຢູ່ບ້ານເກົ່າ. ພໍ່ແມ່ເຂົາກໍມີຄວາມເຊື່ອແລ້ວເນາະ ກໍເລີຍວ່າໃຫ້ລູກນີ້ມາຢູ່ນຳພໍ່ນຳແມ່ນະ ພໍ່ແມ່ນີ້ຊິພາໄປອາບນ້ຳລົດນ້ຳມົນເນາະ ເອົາຫຼານມາຢູ່ນຳ. ບາດນີ້ເມຍກໍນຳເອົາເລື່ອງນີ້ກັບມາຫາຜົວເນາະ ກໍມາເວົ້າກັບອ້າຍຂຽວ. ອ້າຍຂຽວກໍຢາກຮ້າຍໃຫ້ເມຍເນາະ ວ່າພໍ່ເຖົ້ານີ້ດູຖູກເພິ່ນ. ດູຖູກຄືຈັ່ງໃດ ຄືແບບວ່າ ຄືລູກແອວລູກສໍ້ຄືຈັ່ງຊີ້ຊິ ເຈົ້າບໍ່ມີປັນຍາເບິ່ງລູກເບິ່ງເມຍບໍ ໃຫ້ລູກເມຍນີ້ໄດ້ຮັບຄວາມເດືອດຮ້ອນຫັ້ນນະ. ຈົນວ່າໄປຫາພໍ່ຫາແມ່ ຈົນໃຫ້ເຂົາກັບໄປຫາພໍ່ຫາແມ່ ລາວພັດເຂົ້າໃຈແນວນັ້ນອີກ ວ່າພໍ່ເຖົ້າແມ່ເຖົ້ານີ້ດູຖູກລາວ ວ່າລາວນີ້ລ້ຽງເມຍລ້ຽງລູກຄົນດຽວກໍຍັງບໍ່ກຸ້ມ ຍັງລ້ຽງບໍ່ໄດ້ນະ. ລາວກໍຮ້າຍເມຍ ຜິດກັບເມຍວ່າດູຖູກເພິ່ນຈັ່ງຊັ້ນຈັ່ງຊີ້ນະ. ເມຍກໍ ຜູ້ເປັນເມຍກໍເຮັດຫຍັງບໍ່ຖືກເນາະ ມາເວົ້າກໍຜິດໃຈຜົວ ຊິໄປຫາພໍ່ຫາແມ່ກໍຢ້ານຜົວນີ້ຄຽດ ກໍຢ້ານແນວນັ້ນນີ້ ຄືຈັ່ງຊີ້ແຫຼະ ມີປາກມີສຽງກັນ. ແຕ່ທາງຜົວນະກຽດໃຫຍ່ໃຈໂຕອີກເນາະ ບໍ່ຮັບຟັງ ບໍ່ເຊື່ອເລື່ອງແບບນີ້ນະ ວ່າທາງຄອບຄົວພໍ່ເຖົ້າແມ່ເຖົ້ານີ້ດູຖູກເພິ່ນ. ບາດນີ້ກໍເມຍກໍຈຳໃຈໄດ້ຢູ່ເນາະ ຢູ່ນຳຜົວຫັ້ນແຫຼະ ຢູ່ດ້ວຍຄວາມຈັ່ງຊັ້ນ ລູກສາວກໍໄຫ້ສໍ້ຢູ່ຈັ່ງຊັ້ນແຫຼະ ໄຫ້ສໍ້ ໝາກໍເຫົ່າກໍຫອນແທບທຸກຄືນທຸກຄືນເນາະ. ແລ້ວເມຍມາຜິດສັງເກດວ່າໃນທຸກໆຄືນທີ່ວ່າລູກໄຫ້ນະ ລາວຊິໄດ້ຍິນສຽງ ຄືວ່າມີຄົນຍ່າງຢູ່ເທິງເຮືອນນີ້ ມີຄົນຍ່າງນຳລອບໆບໍລິເວນເຮືອນຊານຫັ້ນ. ທຳອິດກໍຄິດວ່າເປັນສຽງໝາສຽງແມວບໍ ແຕ່ພໍມາຕັ້ງໃຈຟັງແທ້ໆລະ ມັນບໍ່ແມ່ນສຽງໝາສຽງແມວນະ ມັນເປັນສຽງຂອງຄົນຍ່າງ ເປັນສຽງຂອງຄົນຍ່າງຄົນໄປນີ້ແຫຼະ. ລາວກໍຄິດເອະໃຈ ຄິດແປກໃຈເນາະ. ດຽວທຸກຄົນ ຫຼານອາຍຸນມາເນາະ. ຜູ້ໃດມາລູກ? ໂອເຄ ແປງຟັນແດ່ເດີ ເອົາໂທລະສັບປະໄວ້. ໂດຍ ໝໍ້ໜຶ້ງຢູ່ຫຼັງບ້ານລະ. ຈັກໜ່ອຍ ເອົານ້ອງໄປຊ່ວຍໜ້າກ່ອນ ເອົານ້ອງໄປຊ່ວຍ ເອົານ້ອງໄປຊ່ວຍໜ້າ ຢ່າບໍ່ນ ອ້າຍຖ່າຍຄລິບຢູ່. ຈະມາເອົາໃຜ? ແລ້ວບາດນີ້ເນາະ ເມື່ອເມຍໄດ້ຍິນຄືຈັ່ງຊັ້ນແລ້ວ ເມື່ອເມຍໄດ້ຍິນຄືຈັ່ງຊັ້ນແລ້ວກໍເລີ່ມຢ້ານ ເລີ່ມນອນບໍ່ຫຼັບ ເລີ່ມຢ້ານເນາະ. ບາດນີ້ກໍມີຢູ່ມື້ໜຶ່ງ ເມຍຫັ້ນລຸກມາຖ່າຍເບົາ ມີຄືນໜຶ່ງເມຍລຸກມາຖ່າຍເບົາ ລຸກມາຖ່າຍເບົາຢູ່ກ້ອງກະລາງເຮືອນເນາະ, ເຮືອນບໍ່ໄດ້ມີຫ້ອງນ້ຳດອກ. ລຸກມາຖ່າຍເບົາ ແລ້ວເຫັນເປັນເງົາຂອງຄົນນີ້ ນັ່ງຢູ່ຕາມຫຼັກຮົ້ວ ນັ່ງ ຫຼືວ່າຢືນຢູ່ຕາມຫຼັກຮົ້ວທີ່ວ່າອ້ອມສວນລາວ. ເຫັນເປັນຄົນນີ້ຢືນ ເຫັນເປັນເງົາ ເປັນເງົາແນມເຂົ້າມາຫາລາວ ແນມມາໃສ່ເຮືອນລາວຫັ້ນນະ. ລາວກໍແມ່ນຜູ້ໃດມາຈອບມາສ່ອງຫັ້ນນະ ໃນຄວາມຮູ້ສຶກລາວ ລາວກໍເພັ່ງເບິ່ງເນາະ, ແຕ່ວ່າມັນກໍເປັນຄືນເດືອນແຈ້ງ ກໍພໍເຫັນເປັນເງົາຢູ່ດອກ. ຄືລາວຄົນຂີ້ລັກບໍ ຄົນຂີ້ລັກແມ່ນຫຍັງຊິມາຫຼາຍແທ້ນະ. ແລ້ວມາສັງເກດວ່າໝານີ້ບໍ່ຢູ່ເຮືອນ, ໝານີ້ໄປຢູ່ເຮືອນແມ່ລາວນະ, ໝາບໍ່ຢູ່ເຮືອນ. ຄັນວ່າໝາຢູ່ ມັນເຫັນຄົນມັນກໍຊິເຫົ່ານະ. ບາດນີ້ກໍຄ່ອຍຍ່ອງໆໆຂຶ້ນໄປເທິງເຮືອນ ແລ້ວກໍໄປປຸກຜົວລາວ. ໄອ້ຂຽວ ໄອ້ຂຽວ ວ່າຊັ້ນ, ຂ້ອຍເຫັນຄົນ ວ່າຊັ້ນ, ຢືນຢູ່ຫຼັກຮົ້ວ ຢູ່ໜ້າບ້ານ ຫຼັງບ້ານ ວ່າຊັ້ນ. ຜົວກໍຕົກໃຈເນາະ ຄິດວ່າເປັນໂຈນ ເປັນຂີ້ລັກບໍນະ. ຊິມາລັກອີ່ສັງ ເຮືອນຊານກໍບໍ່ໄດ້ມີອີ່ຫຍັງທີ່ວ່າມີຄ່າຊິໃຫ້ລັກຫັ້ນນະ. ຜົວກໍເລີຍໄປເອົາປືນແກັບ ແລ້ວກໍຄ່ອຍຍ່ອງໄປເນາະ ແລ້ວກໍສ່ອງໄຟເບິ່ງ ກໍປາກົດວ່າບໍ່ມີອີ່ຫຍັງ. ບໍ່ມີອີ່ຫຍັງ ລາວກໍຄິດວ່າເມຍນີ້ຄິດໄປເອງ ແລ້ວກໍຢ້ານຫຼອນໄປເອງຫັ້ນນະ. ກໍກັບເຂົ້າມານອນດ້ວຍທ່າທາງທີ່ຫງຸດຫງິດ ຜູ້ເປັນຜົວນັ້ນ. ຜ່ານໄປໄດ້ປະມານເກືອບໆເດືອນເນາະ ເມຍກໍຢູ່ກັບອາການຫວາດລະແວງຈັ່ງຊີ້ແຫຼະ ຈົນມີມື້ໜຶ່ງເມຍນັ້ນໄດ້ປ່ວຍ. ເມຍຂອງອ້າຍຂຽວໄດ້ປ່ວຍ ປ່ວຍແລ້ວກໍແບບເປັນຄົນທີ່ແບບວ່າ ແບບປ່ຽນໄປນະ ຈາກທີ່ວ່າເປັນຄົນມັກປາກມັກເວົ້າ ກໍກາຍເປັນຄົນງຽບຂຶມເນາະ. ເລີ່ມບໍ່ສົນໃຈລູກ ເລີ່ມບໍ່ສົນໃຈຜົວ. ເວລາຜົວຖາມວ່າເຮັດຫຍັງກິນເຂົ້າ ຫຼືວ່າແບບຜົວໃຊ້ວຽກໃຊ້ງານນີ້ ລາວຊິຕາຂວາງ ແບບແນມເບິ່ງຜົວນີ້ຕາຂວາງ ແບບສາຍຕາທີ່ແຂງກ້າວນະ. ແບບເຮັດອັນເຮັດຢູ່ ແຕ່ວ່າແນມເບິ່ງຜົວນີ້ ແບບແນມດ້ວຍທ່າທາງທີ່ເປັນຕາຊັງ ແບບລັງກຽດຫຍັງຫັ້ນນະ. ບາງຄັ້ງບາງຄາວກໍໄຫ້ ໄຫ້ຄືເດັກນ້ອຍ, ບາງຄັ້ງບາງຄາວກໍຢາກສູບຢາ ທັງທີ່ວ່າບໍ່ເຄີຍເປັນຄົນສູບຢາ, ຢາກສູບຢານຳຜົວ, ຢາກກິນເຫຼົ້ານຳຜົວ. ອາການນີ້ເລີ່ມປ່ຽນໄປ ປ່ຽນໄປ ມີຫຼາຍບຸກຄະລິກ, ມີຫຼາຍບຸກຄະລິກຢູ່ໃນຮ່າງດຽວນະ ຢູ່ໃນຕົວຂອງເມຍລາວນະ. ບາດນີ້ເມື່ອເປັນຄືຈັ່ງຊັ້ນແລ້ວ ພໍ່ແມ່ເນາະ ກໍເລີ່ມຜິດສັງເກດແລ້ວວ່າລູກສາວຕົວເອງນີ້ປ່ຽນໄປ. ກໍເລີຍໄປເພິ່ງພາເນາະ ໝໍຜີ ໝໍດູ ໝໍທຳນີ້ແຫຼະ. ພໍ່ແມ່ກໍໄປເບິ່ງເນາະວ່າ ໂອ້ຍ ວ່າຊັ້ນ ວ່າເພິ່ນນັ້ນນຳມາເດີ ວ່າຊັ້ນ, ຜີຢູ່ບ້ານເກົ່າ ຜີຫຼາຍຕົນມັນນຳມາ ຜູ້ເຈົ້າໄປເອົາຂອງມັນມາ ວ່າຊັ້ນ. ມັນນັ້ນເຮັດໄດ້ແຕ່ເມຍກັບລູກ, ຜີຕົວນັ້ນມັນເຮັດໄດ້ກັບເມຍກັບລູກ, ຜົວນີ້ດວງແຂງ ຈິດແຂງ ແບບມັນຍັງເຮັດຫຍັງເພິ່ນບໍ່ໄດ້, ເພິ່ນນັ້ນບໍ່ເຊື່ອ. ຈັ່ງໃດກໍຢ່າລະ ໃຫ້ເຈົ້າເອົາລູກສາວເຈົ້າກັບຫຼານເຈົ້ານີ້ມາຢູ່ນຳຜູ້ເຈົ້າ ແລ້ວເອົາມາປິ່ນມາປົວເດີ. ມາຢູ່ໃນສິນໃນທຳ ມາອາບນ້ຳລົດ ວ່າຊັ້ນຊະ. ຖ້າບໍ່ເອົາອອກມາ ຍັງປະຢູ່ກັບລູກກັບຜົວເພິ່ນແນວນັ້ນ ລູກສາວເຈົ້າຊິແພ້, ລູກສາວເຈົ້າເປັນຄົນຈິດຕົກ ແບບວ່າດວງອ່ອນ ສະຕາຫຍັງຫັ້ນນະ, ແບບວ່າຈິດມັນອ່ອນມັນຫຍັງຫັ້ນແຫຼະ, ມັນກໍຊິມາລຸມເລົ້າເຂົ້າແຕ່ເມຍເປັນຜູ້ຮັບຮູ້ຫຍັງທັງເບິດຫັ້ນນະ. ແລ້ວອີກບໍ່ດົນລູກສາວເຈົ້າຊິກາຍເປັນຄົນພ້ຽນ ກາຍເປັນຄົນຜີບ້າ ກາຍເປັນຄົນບ້າເສຍສະຕິໄປເລີຍໄດ໋ ວ່າຊັ້ນ, ມັນຊິເສຍຄູ່ເສຍຄົນ. ເມື່ອພໍ່ແມ່ໄດ້ຍິນຈັ່ງຊັ້ນເນາະ ກໍຢ້ານແຫຼະເນາະ. ມາເບິ່ງກັບລັກສະນະທ່າທາງຂອງລູກສາວນີ້ແມ່ນອີ່ຫຼີເນາະ, ລັກສະນະທ່າທາງທີ່ປ່ຽນໄປ, ພໍ່ແມ່ກໍເລີຍຕັດສິນໃຈເອົາລູກສາວນັ້ນມາຢູ່ນຳເນາະ, ແລ້ວກໍມາປິ່ນມາປົວ ໃຫ້ຄູບາອາຈານເພິ່ນອາບນ້ຳລົດນ້ຳມົນເນາະ. ເມື່ອເປັນຄືຈັ່ງຊັ້ນປັບ ທາງເຂີຍເນາະ ທາງອ້າຍຂຽວນີ້ກໍບໍ່ຍອມເນາະ, ບໍ່ຍອມ. ໃນຄວາມຄິດຂອງເພິ່ນນັ້ນ ເຂົ້າໃຈແຕ່ວ່າພໍ່ເຖົ້າແມ່ເຖົ້ານີ້ລັງກຽດເພິ່ນແຫຼະ, ດູຖູກເພິ່ນແຫຼະ ວ່າເພິ່ນນີ້ຂີ້ຄ້ານ ຂີ້ເຫຼົ້າ ຂີ້ຢາ, ບໍ່ດຸໝັ່ນຄືລູກຄົນອື່ນ, ລ້ຽງລູກລ້ຽງເມຍຕົວເອງກໍບໍ່ກຸ້ມ, ປ່ອຍໃຫ້ລູກເມຍຕົວເອງນີ້ຈ່ອຍຜອມ ແລ້ວກໍແບບບໍ່ສະບາຍຈັ່ງຫັ້ນນະ, ແບບເບິ່ງ ເອົາງ່າຍໆ ຄືລ້ຽງລູກສາວເຂົາບໍ່ກຸ້ມຫັ້ນແຫຼະ ໃນຄວາມຮູ້ສຶກຂອງເພິ່ນນະ. ເພິ່ນກໍເມືອເຮືອນເນາະ, ເມືອເຮືອນພໍ່ເຖົ້າແມ່ເຖົ້າ, ເພິ່ນກໍໄປດ່າ ດ່າພໍ່ເຖົ້າແມ່ເຖົ້າ ຜິດກັນນະ, ດ່າພໍ່ເຖົ້າ, ເພິ່ນກໍເມົາແດ່ມື້ນັ້ນ ອ້າຍຂຽວ ດ່າ ພໍ່ເຖົ້າກໍຢາກຮ້າຍເນາະ, ເຈົ້າບໍ່ເຊື່ອເລື່ອງຜີເລື່ອງເຜດຫຍັງ ເຈົ້າກໍຢູ່ຂອງເຈົ້າຊະ ວ່າຊັ້ນ, ເຈົ້າໄປຢູ່ຂອງເຈົ້າຊະ ບໍ່ຕ້ອງມາຫຍຸ້ງກັບລູກຂ້ອຍ ວ່າຊັ້ນ, ລູກຂ້ອຍຂ້ອຍລ້ຽງໄດ້ ຫຼານຂ້ອຍຂ້ອຍລ້ຽງໄດ້. ພໍ່ເຖົ້າແມ່ເຖົ້າກໍ ລາວກໍເມື່ອຍອົດທົນກັບລູກເຂີຍຜູ້ນັ້ນແລ້ວນະ, ແບບວ່າເຄີຍຍອມມາດົນແລ້ວຫຍັງຫັ້ນນະ, ແຕ່ເພິ່ນແຮ່ງໄດ້ໃຈເນາະ, ບໍ່ສົນໃຈລູກເມຍຄືຈັ່ງຊັ້ນແຫຼະ. ລາວກໍໄປຢູ່ຜູ້ດຽວ ລາວກໍຢູ່ສວນລາວຫັ້ນແຫຼະ, ອ້າຍຂຽວນີ້ຢູ່ຜູ້ດຽວ. ລາວກໍປິ່ນປົວລູກສາວລາວຈົນອາການເລີ່ມດີຂຶ້ນ ດີຂຶ້ນ ດີຂຶ້ນ. ຕັດພາບມາທີ່ອ້າຍຂຽວເນາະ, ຜ່ານໄປເປັນເດືອນ 2 ເດືອນ ທີ່ວ່າບໍ່ໄດ້ກັບໄປຫາລູກຫາເມຍ, ລາວເອງຫັ້ນກໍ ກໍເລີ່ມແບບເປັນຄົນເສຍສະຕິ ເລີ່ມແບບວ່າ ຄັນອາການເຂົາເບິ່ງກໍຄືແບບລາວຫຼອນຢາແຫຼະ ເພາະວ່າລາວກໍເປັນຄົນແບບເສບຢາແດ່ນະ ຄົນຈ່ອຍ ແບບຈ່ອຍດຳຫຍັງແຫຼະ ລາວກໍຫຼິ້ນຢານັກເລງເກົ່າວ່າຊັ້ນຊະ. ແຕ່ວ່າບາງຄົນຜູ້ທີ່ເຂົາເຊື່ອ ເຂົາເບິ່ງວ່າລາວນີ້ແບບມີວິນຍານມາແອບແຝງ ມີວິນຍານມາຄອຍລົບກວນມາຫຍັງ ແຕ່ໝູ່ຄູ່ຄົນຊາວບ້ານເຂົາເບິ່ງວ່າລາວຫັ້ນຫຼອນຢາ ເມົາເຫຼົ້າຫຼອນຢາຫຍັງແຫຼະ ເຂົາເບິ່ງລາວ ແຕ່ທີ່ຈິງແລ້ວບໍ່ແມ່ນເນາະ. ຫຼັງຈາກນັ້ນເນາະ ອ້າຍຂຽວປະມານ 3-4 ເດືອນ ລາວກໍເລີ່ມຊຸດໂຊມລົງ ເລີ່ມເຈັບ ເລີ່ມໄຂ້ ເລີ່ມປ່ວຍ ລູກເມຍກໍຕັດຂາດບໍ່ໄດ້ເນາະ ເຖິງພໍ່ແມ່ຊິຫ້າມຫຍັງກໍຢ່າ ລາວກໍລັກມາເບິ່ງຜົວລາວ ລັກມາເບິ່ງ ລັກມາເບິ່ງຫັ້ນແຫຼະ ສຸດທ້າຍລາວກໍປ່ວຍໂຊມລົງ ໂຊມລົງເນາະ ລາວກໍເລີ່ມພ້ຽນ ອ້າຍຂຽວນະເລີ່ມພ້ຽນ ເລີ່ມຝັນ ເລີ່ມອີ່ຫຍັງຫຍັງແຫຼະ ຈົນວ່າສຸດທ້າຍແລ້ວພໍ່ເຖົ້າແມ່ເຖົ້າກໍໃຈບໍ່ຂາດດອກເນາະ ລູກເຂີຍກໍສ່ຳລູກຕົວເອງນີ້ແຫຼະ ລາວກໍເອົາໝໍນີ້ມາປິ່ນມາປົວມາເບິ່ງ ອ້າຍຂຽວເອງກໍເລີ່ມໃຈອ່ອນແລ້ວ ເຫັນຄຸນງາມຄວາມດີຂອງເມຍ ແລ້ວກໍພໍ່ເຖົ້າແມ່ເຖົ້ານະ ທີ່ວ່າເຖິງລາວຊິຊົ່ວ ເຖິງລາວຊິເປັນຈັ່ງຊີ້ ພໍ່ເຖົ້າແມ່ເຖົ້າກໍຍັງບໍ່ຖິ້ມລາວຫັ້ນນະ ກໍເອົາໝໍມາປິ່ນມາປົວ ມາເຮັດແນວກັນເຮືອນກັນຊານເນາະ ແລ້ວລາວຈັ່ງເຊື່ອ ອາການລາວເລີ່ມດີຂຶ້ນ ລາວເຊື່ອແລ້ວ ລາວກໍໄດ້ໃຫ້ຄົນນັ້ນເອົາຫຼັກຮົ້ວ ເອົາຫຍັງນີ້ ໄປຖວາຍວັດເບິດເນາະ ນັບແຕ່ເຮືອນຖຽງລາວ ລາວກໍ ພໍ່ເຖົ້າລາວກໍສັ່ງໃຫ້ຄົນມາມ້າງ ມາມ້າງອອກເບິດ ເອົາໄປຖວາຍວັດ. ຖ້າເກີດວ່າຊິເອົາໄມ້ໄປຄືນຢູ່ບ້ານເກົ່າ ກໍບໍ່ຈື່ເດ້ວ່າໄມ້ໂຕນີ້ແມ່ນຂອງເຮືອນຫຼັງໃດ ຫຼັກຮົ້ວຕົ້ນນີ້ເປັນຂອງໃຜຂອງໃຜນະ ບໍ່ຈື່ນະ ເອົາມາລວມກັນແລ້ວນະ. ສະນັ້ນແລ້ວກໍເລີຍຕັດສິນໃຈວ່າເອົາໄມ້ນີ້ໄປຖວາຍວັດເບິດເນາະ ແລ້ວກໍເຮັດບຸນໄປໃຫ້ເພິ່ນນະນະ ທຳບຸນໄປໃຫ້ຜູ້ທີ່ວິນຍານຕົວນັ້ນແຫຼະ. ຫຼັງຈາກນັ້ນອາການຂອງອ້າຍຂຽວກໍດີຂຶ້ນ ດີຂຶ້ນເນາະ ແລ້ວລາວກໍມາເລົ່າໃຫ້ລູກໃຫ້ເມຍຟັງວ່າ ໃນທຸກໆຄືນທີ່ວ່າລາວນອນຜູ້ດຽວນີ້ ລາວຊິຝັນ ລາວວ່າ ລາວຊິໜາວ ລາວວ່າບັດຈັ່ງໜຶ່ງນີ້ກໍໜາວ ໜາວຈົນໂຕສັ່ນ ບັດຈັ່ງໜຶ່ງກໍຮ້ອນ ຮ້ອນຈົນວ່າແກ້ເສື້ອລົງໄປອາບນ້ຳພຸ້ນແຫຼະ ອາບນ້ຳຄືນໜຶ່ງສາມສີ່ເທື່ອ ສີ່ຫ້າເທື່ອກໍມີ. ລາວຄິດວ່າລາວຫຼອນຢາບໍ່ ລາວຄິດວ່າ ແບບລາວລົງແດງລາວຫຍັງບໍ່ນະ ລາວຄິດວ່າ ບາງເທື່ອກໍໄດ້ຍິນຄົນມາເອີ້ນ ຂຽວ ຂຽວນີ້ ລາວກໍລຸກໄປເບິ່ງ ເປີດປະຕູໄປເບິ່ງ ກໍບໍ່ເຫັນໃຜ ລາວວ່າ. ບາງເທື່ອກໍໄດ້ຍິນສຽງເດັກນ້ອຍໄຫ້ ໄດ້ຍິນສຽງເດັກນ້ອຍຫຍອກກັນຢູ່ເທິງເຮືອນນີ້ ຄິດວ່າລູກເມຍມາຫາບໍ່ ເປີດປະຕູໄປເບິ່ງກໍບໍ່ເຫັນໃຜ. ລາວກໍຊິໄດ້ຍິນຄົນເອີ້ນ ໄດ້ຍິນສຽງຜູ້ເຖົ້າ ໄດ້ຍິນສຽງຄົນດ່າແບບນີ້ຢູ່ທຸກຄືນທຸກຄືນ. ບາງຄືນນະເຮືອນນີ້ສັ່ນເອງ ເຮືອນສັ່ນ ສັ່ນ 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 ລາວຈົນຖືພ້າຖືມີດແລ່ນລົງໄປ ຄິດວ່າພໍ່ເຖົ້ານີ້ສັ່ງໃຫ້ຄົນມາຫຍອກມາແກ້ງບໍ່ ມາຫຼອກມາຫຼອນລາວນະ ແຕ່ທີ່ຈິງແລ້ວລາວວ່າບໍ່ແມ່ນເນາະ ທີ່ລາວກໍວ່າລາວຫຼອນຢາ ລາວບໍ່ແມ່ນ ລາວກໍເລີຍມາເປີດໃຈວ່າ ລາວຖືກຜີຫຼອກ ອາການທີ່ລາວເປັນນີ້ກໍຄືອາການທີ່ວ່າຜີເຮັດໃຫ້ລາວເປັນແບບນີ້ນະ ລາວກໍເລີ່ມເຊື່ອເນາະ. ຫຼັງຈາກນັ້ນມາລາວກໍໄດ້ບວດເດ້ ລາວກໍຈົນໄດ້ບວດເນາະ ບວດເພື່ອວ່າລ້າງສິ່ງທີ່ມັນບໍ່ດີນະ ປັດເປົ່າສິ່ງທີ່ມັນບໍ່ດີອອກໄປໃຫ້ເບິດເນາະ. ບວດ ແລ້ວກໍອັນສອງມາຄືແບບວ່າຢາກເຮັດເພື່ອວ່າຍອມພໍ່ເຖົ້າແມ່ເຖົ້າເນາະ ເຮັດຂໍໂທດນະພໍ່ເຖົ້າແມ່ເຖົ້າ. ລາວບວດມາແລ້ວກໍມາເຮັດຂໍຂະມາລາໂທດພໍ່ເຖົ້າແມ່ເຖົ້າເນາະ ຢ່າງໜ້ອຍພໍ່ເຖົ້າແມ່ເຖົ້າກໍບໍ່ຖິ້ມບໍ່ປະລາວນະ. ຫັ້ນແຫຼະທຸກຄົນ ອັນນີ້ກໍເປັນອີກເລື່ອງໜຶ່ງເນາະ ທີ່ວ່າອາຍຸນໄດ້ໄປໄດ້ຍິນໄດ້ຟັງມາຈາກ FC ທີ່ວ່າເອົາມາເລົ່າໃຫ້ອາຍຸນຟັງເນາະ. ອາຍຸນຟັງແລ້ວກໍຍັງແບບຮູ້ສຶກອ່ານໄປນຳ ຂົນຄີງລຸກໄປນຳຫັ້ນນະ ເລື່ອງນີ້ເນາະ. ຫັ້ນແຫຼະທຸກຄົນ ເລື່ອງຂອງເກົ່າຢູ່ບ້ານເກົ່າຍັງບໍ່ເຊື່ອກໍເປັນຕາເຊື່ອເດີທຸກຄົນ. ທຸກຄົນ ອັນນີ້ກໍແມ່ນເລື່ອງທີໜຶ່ງເນາະ ດຽວໄປຟັງຕໍ່ເລື່ອງທີສອງກັນເລີຍວ່າຊິມ່ວນຊິຫຼອນສ່ຳໃດອີກ. ມາຟັງຕໍ່ເລື່ອງທີສອງກັນເລີຍທຸກຄົນ. ສຳລັບເລື່ອງທີສອງນີ້ແມ່ນເລື່ອງຂອງອ້າຍສອນເນາະ ລາວເປັນທະຫານ ແຕ່ວ່າຊື່ສອນນີ້ແມ່ນຊື່ນາມສົມມຸດເດີທຸກຄົນ ລາວບໍ່ໃຫ້ເວົ້າຊື່ຈິງເນາະ. ອ້າຍສອນນີ້ລາວໄດ້ໄປຊ່ວຍວຽກຫົວໜ້າ ຫົວໜ້າທະຫານນີ້ແຫຼະ ຊ່ວງວັນເສົາວັນອາທິດເນາະ. ລາວກໍໄປກັບໝູ່ສາມສີ່ຄົນນີ້ແຫຼະ ອ້າຍນ້ອງທະຫານໃນຄ້າຍນຳກັນ. ຫົວໜ້າເອົາລົດກະບະມາຮັບ ໄປເສຍຫຍ້າສວນອ້ອຍ. ຕອນມາຮັບ ຫົວໜ້າກໍມາຮັບຢູ່ໃນຄ້າຍເນາະ ແລ້ວກໍອອກໄປສວນ ກໍໄປເສຍຫຍ້າຖາງຫຍ້າຈົນວ່າເບິດມື້ພຸ້ນແຫຼະ ຄ່ຳແລ້ວຈຶ່ງກັບມາເຮືອນຫົວໜ້າ ມາກິນເຂົ້າກິນປານີ້ແຫຼະ. ມາເຮືອນກໍລູກເມຍຫົວໜ້າກໍເຮັດເລືອດແປງເນາະ ເລືອດແປງເປັດ ປີ້ງເປັດ ຕົ້ມເປັດ ຖ້າລຽບຮ້ອຍແລ້ວນະ. ເຫຼົ້າເບຍກໍເຕັມໂຕະ ມາກໍລ້າງໄມ້ລ້າງມືເນາະ ກິນເຂົ້າ ກິນເຂົ້າອີ່ມແລ້ວກໍ ອຸ້ຍ ຕົກໃຈ ກິນເຂົ້າອີ່ມແລ້ວກໍ ດື່ມເຫຼົ້າດື່ມເບຍເນາະ, ດື່ມເຫຼົ້າດື່ມເບຍຈົນວ່າມຶນເມົາແຫຼະ. ບັດນີ້ກໍໄດ້ໄປຍ່ຽວ ຂໍອະນຸຍາດເນາະ ໄດ້ໄປເບົາແຫຼະ ໄປຖ່າຍເບົາແຫຼະ. ດື່ມເຫຼົ້າດື່ມເບຍເຂົ້າໄປຫຼາຍໆ ເລີ່ມມຶນເລີ່ມເມົາເລີ່ມຊຶມ ແລ້ວກະເລີ່ມໄປຍ່ຽວໄປຫຍັງເນາະ. ລາວກໍໄປຍ່ຽວ ລາວວ່າ ໄປຍ່ຽວກໍໄປຍ່ຽວຢູ່ຂ້າງເຮືອນເນາະ, ຂ້າງເຮືອນຖັດອອກໄປ ມັນຊິເປັນປ່າຕິດກັບວັດ. ລາວກໍໄປຍ່ຽວຢູ່ ລະຫວ່າງທີ່ລາວຢືນຍ່ຽວຢູ່ນັ້ນເນາະ ລາວແນມໄປເຫັນຄົນຫຼາຍຂະໜາດ ລາວວ່າ ຄົນຫຼາຍແບບຫຼາຍເລີຍແຫຼະ ຈົນແບບວ່ານັບບໍ່ໄດ້ນະ. ຫາກແຕ່ວ່າໃສ່ຊຸດຂາວແດ່ ໃສ່ຊຸດດຳແດ່ ແບບປົນກັນໄປນະ ຢືນຢູ່ພຸ້ນ ລາວວ່າ. ເຫັນເປັນເງົາຄົນຢືນຢູ່ບ່ອນແຖວເດີ່ນວັດ ມັນຈະຄ້າຍໆຄືວ່າຫຼັງວັດຫັ້ນແຫຼະ ເດີ່ນວັດຫຼັງວັດ ແລ້ວແຖວນັ້ນມັນຈະເປັນປ່າ ແລ້ວກໍເປັນແບບບ່ອນເປັນແປນ ກໍພໍແນມເຫັນຄົນຫຼາຍ ຈັກເຂົາເຮັດຫຍັງລາວວ່າ. ລາວກໍຢືນຍ່ຽວໄປນຳ ແນມເບິ່ງໄປນຳ ເອະ ລາວວ່າແມ່ນຜູ້ໃດເຮັດອີ່ຫຍັງລາວວ່າ. ຟືນໄຟຄືບໍ່ມີ. ຄ່ຳມືດ ໃຜມາເຮັດຫຍັງ ລາວກໍຄິດແປກໃຈຢູ່ນະ. ລາວລະຍ່ຽວແລ້ວ ລາວກໍຍ່າງກັບເຂົ້າໄປຢູ່ເຮືອນຫົວໜ້າແຫຼະ ລາວກໍເລີຍໄປທ້ວງວ່າ ໂອ້ ແມ່ນເຂົາເຮັດອີ່ຫຍັງລາວວ່າ. ແມ່ນເຂົາພາກັນເຮັດຫຍັງຢູ່ຫັ້ນ ລາວກໍຊີ້ໄປນະ ຢູ່ເບື້ອງວັດ ເຂົາເຮັດຫຍັງ ວ່າຫຼາຍຄົນແທ້ວ່າຊັ້ນເດີ ຟືນໄຟກໍບໍ່ມີ. ທຸກຄົນຢູ່ໃນວົງເຫຼົ້າ ລວມເຖິງຫົວໜ້າ ເມຍຫົວໜ້າ ໃຜກໍຕົກໃຈນະ ໃຜກໍອຶ້ງກັບສິ່ງທີ່ລາວເວົ້ານະ. ລາວກໍເວົ້າວ່າ ເຈົ້າເຫັນຢູ່ໃສ? ລາວກໍຊີ້ໄປທາງພຸ້ນ. ລາວວ່າ ເຈົ້າຢ່າຊິທ້ວງ ຢ່າຊິທ້ວງ ລາວວ່າ. ນັ່ງກິນ ນັ່ງກິນ ລາວວ່າ. ແລ້ວຈະໄປໃສ? ໄປຍ່ຽວ ລາວ. ໂອ້ຍ ຢ່າຊິໄປທາງນັ້ນ ຫ້ອງນ້ຳກໍມີ ລາວວ່າ. ລາວຂີ້ຄ້ານຍ່າງໄປທາງຫ້ອງນ້ຳຫັ້ນນະ. ຄວາມໝາຍວ່າເວລາເຮົາກິນເຫຼົ້າກິນເບຍ ເຂົ້າໄປຫ້ອງນ້ຳ ແມ່ນຢູ່ດອກ ມັນສະດວກສະບາຍເນາະ ເວລາຍ່ຽວ ແລ້ວກໍຈັກຊິລ້າງມື ຈັກຊິຖອກລ້າງແນວນີ້ ຜູ້ຍິງຫັ້ນແມ່ນເນາະ ແຕ່ຜູ້ຊາຍເຂົາມັກງ່າຍນະ ຍ່າງໄປແຖວໂລ່ງໆ ວິດຕາຄົນ ແບບຮີດຊິບລົງ ກໍຍິງກະຕ່າຍໂລດເນາະ ມັນກໍງ່າຍນະ. ລາວກໍເປັນນິໄສແບບຊັ້ນແຫຼະ. ລາວວ່າ ເຈີ ລາວວ່າ ຄົນຄວາມຫຼາຍ ລາວວ່າ. ບັດນີ້ຫົວໜ້າກໍບອກ ຢ່າຊິທ້ວງ ຢ່າຊິປາກ ກິນ ບໍ່ຕ້ອງໄປທາງນັ້ນ ລາວວ່າ. ກໍກິນເນາະ ກິນແລ້ວລະ ຫົວໜ້າກໍມາສົ່ງຢູ່ໃນຄ້າຍ. ບັດນີ້ພໍດີເປັນຊ່ວງວັນຈັນເນາະ ຫົວໜ້າໄປການ ເຂົ້າການ ຫົວໜ້າກໍເລີຍບອກໃຫ້ລາວຟັງວ່າ ເຈົ້າຮູ້ບໍ່ວ່າສິ່ງທີ່ເຈົ້າເຫັນນັ້ນມັນແມ່ນຫຍັງ? ຜີ ຫົວໜ້າວ່າ ເຈົ້າເຫັນຜີແຫຼະໃນຄືນນັ້ນ ເພາະວ່າຢູ່ບ່ອນທີ່ເຈົ້າໄປຍ່ຽວຫັ້ນ ເອີ້ນວ່າເປັນຫຼັງວັດ ຫຼັງວັດລະມັນເປັນອັນນັ້ນ ເອີ້ນວ່າເປັນເມນນະ ເອີ້ນວ່າເປັນເມນ ບ່ອນເຂົາເຜົາຄົນ ເຂົາຈູດຄົນນະທຸກຄົນ ຄ້າຍຄືກອງຟອນນີ້ແຫຼະ. ປ່າຊ້ານະ ມັນເປັນຢູ່ຫຼັງວັດ ມັນເປັນປ່າຊ້ານະ ຄວາມໝາຍ ລາວເຫັນຜີ ເຫັນອັນນັ້ນຢູ່ຫັ້ນ. ຫັ້ນແຫຼະ ເຈົ້າເຫັນຜີ ເຂົາວ່າ ໂອ້ຍ ລາວວ່າ ຕອນລາວບໍ່ຮູ້ ລາວກໍບໍ່ຢ້ານເນາະ ແຕ່ພໍລາວຮູ້ຕິ ລາວຢ້ານ. ຮູ້ລະຢ້ານ ບໍ່ຮູ້ກໍດີ ທຸກຄົນ. ດຽວຫຼານອາຍຸນມາຮັບແລ້ວເນາະ ຊິໄດ້ກັບແລ້ວທຸກຄົນ ຊິໄປກິນເຂົ້າເຮືອນແມ່ ບໍ່ຊິໄດ້ກັບດອກ. ມື້ນີ້ຢູ່ບ້ານອາຍຸນນ້ຳຖ້ວມເນາະ ນ້ຳຖ້ວມ ແລ້ວກະເຂົາກໍໄປຈັບຈີນາຍຫຼາຍ ປະຊາຊົນໄດ້ຈີນາຍຫຼາຍ. ເມຍອາຍຸນກໍຊື້ຂາຍແດ່ ພໍ່ແມ່ກໍຊື້ມາໄວ້ກິນເນາະ ກໍເລີຍເອົາຈີນາຍຊິໄປທອດກິນເຂົ້າແລງກັບພໍ່ກັບແມ່ເນາະ. ດຽວອາຍຸນຊິໄດ້ໄປແລ້ວທຸກຄົນ ດຽວໄປຟັງຕໍ່ຄລິບຕໍ່ໄປມື້ໜ້າເດີທຸກຄົນ. ດຽວຄລິບນີ້ເອົາໄວ້ສ່ຳນີ້ກ່ອນເນາະ ພໍໄດ້ຫອມປາກຫອມຄໍ. ຢູ່ທາງບ້ານທຸກຄົນເດ ເປັນຈັ່ງໃດ ນ້ຳຖ້ວມບໍ່ເນາະ? ທາງພາກໃຕ້ນີ້ນ້ຳຖ້ວມແລ້ວເດີເນາະ ໂດຍສະເພາະແມ່ນບ້ານອາຍຸນ. ຕັ້ງແຕ່ເກີດມາອາຍຸ 28 ປີ ຫາກໍເຄີຍເຫັນນ້ຳຖ້ວມຊ່ວງຍາມເດືອນ 6 ຫາກໍເຄີຍເຫັນເນາະທຸກຄົນເນາະ. ປົກກະຕິນ້ຳມັນຊິຖ້ວມເດືອນ 8 ເດືອນ 9 ເດືອນ 10 ພຸ້ນແຫຼະເນາະ. ອັນນີ້ນ້ຳຖ້ວມເດືອນ 6 ທຸກຄົນ ຫາກໍເຄີຍເຫັນເນາະ ຍ້ອນວ່ານ້ຳເຂື່ອນນີ້ແຫຼະທຸກຄົນ ນ້ຳເຂື່ອນເນາະ ຝົນຕົກຫຼາຍແລ້ວເຂົາປ່ອຍເຂື່ອນມາ ມັນກໍຖ້ວມບ້ານເຮືອນປະຊາຊົນເນາະ. ນັ້ນແຫຼະທຸກຄົນ ຄືຮູ້ກັນແຫຼະເນາະ. ເຈີກັນໃນຄລິບຕໍ່ໄປທຸກຄົນ ບາຍບາຍ.